ລົດບ່າວເພີນອັ່ງຍ່າງຢູ່ນີ້ລະພີ່ນ້ອງ ມື້ກີ້ນີ້ ຂີ້ດິນ ຂີ້ຕົມ ລົດລົ້ມມື້ກີ້ນີ້ ກະເປົາເປື້ອນໝົດເລີຍ ລົ້ມລົງນີ້ນີ້ ຫ້ອຍເຫຼັກນະມັນສຽບ ໂອ້ໂຫ ໜຽວໆ ໂອ້ ນີ້ ເອົາ ຢ່າມັນ ເມືອແລ້ວຈັ່ງຫາລ້າງນ້ຳລ້າງເອົາ. ໄປຮອດໃສກະຮອດເນາະພີ່ນ້ອງເນາະ ເບິ່ງລຸ້ນໄປນຳກັນ ເຮົາຊິໄປກິນເຂົ້າຢູ່ໃສ ໄປນອນຢູ່ໃສ ໄປໃຊ້ຊີວິດຢູ່ໃສ. ໂອ້ ເຫັນ ອັນນີ້ນີ້ເອົາໄວ້ໃສ ຮະ ມັດກັບອັນນີ້ເດີ. ຄິດມາ ເສື້ອຜ້າຂ້ອຍກໍບໍ່ເອົາມາ ຂ້ອຍຍັງບໍ່ອາບນ້ຳ ເມື່ອຍປານນີ້. ເອົາ ອົດເອົາ ສູ້ໆ ລົດຄັນນີ້ ນີ້ແຫຼະ ລົງພູເດ້ ມັນຕ່າງຕົ້ນໄມ້. ຫາຍໃຈທາງປາກລະ ໂອ້ຍ ອີ່ຕົນເດ້ເນາະ ໄປ ເອົາ ບໍ່ຂຶ້ນບໍ່? ມັນບໍ່ມີບ່ອນ ຂຶ້ນໄປໜ້ອຍໜຶ່ງນີ້ ໄປຮອດນີ້ນີ້ ຍ່າງເອົາເຕະ ວັນນັ້ນກໍລົງອີກ ຍ່າງເອົາເນາະ. ໂອ້ ເບິ່ງນີ້ເສັ້ນທາງພີ່ນ້ອງເອີຍ ນີ້ຂຶ້ນໄປນີ້ລະນີ້ ນີ້ຂຶ້ນໄປນີ້ ພຸ້ນ. ເອົາ ໄປອີກຍົກໜຶ່ງ. ລົດບ່າວເພີນມັນບໍ່ໄດ້ເສຍຫຼັກນຳຫຍັງພີ່ນ້ອງເອີຍ ມັນເສຍຫຼັກນຳຕີນໜ້າມັນບໍ່ໝູນ ຂີ້ຕົມ ຂີ້ຕົມຕິດຕີນ ກໍເລີຍເຮັດໃຫ້ລົດນະ ຊົງຄືຊິຢາກລົ້ມຊັ້ນດອກ. ໂອ້ ທີ່ຈິງແລ້ວບໍ່ໄດ້ກ່ຽວກັນກັບຄົນຂັບດອກ ມັນຂີ້ດິນມັນໜຽວໂພດ. ຫົວຫຍ້າເປັນຫົວເລີຍໂຕນີ້. ໂອ້ ກໍສົມພໍຫັ້ນລະ ນີ້ເດ້. ໂອ້ ເບິ່ງດູນີ້ ຫົວຫຍ້າ. ໂອ້ໂຫ ອືຫື ເອົາຫຍ້າອອກ ມັນໜຽວເນາະ. ໂອ້ໂຫ ບັນຍາກາດສຸດຍອດເລີຍພີ່ນ້ອງ. ຖ້າເກີດວ່າເປັນຊ່ວງຂອງ ຊ່ວງທີ່ແບບວ່າຍາມເຊົ້າເນາະພີ່ນ້ອງເນາະ ຂາວເປື້ອມໝົດເລີຍແຖວນີ້ ເປັນຂາວໆໝົດເລີຍແຫຼະ ມີແຕ່ໝອກພີ່ນ້ອງເອີຍ. ແຕ່ວ່າຝົນຕົກໜ້ອຍດຽວ ມັນກໍເລີຍເຮັດໃຫ້ບໍ່ມີໝອກຫຼາຍປານໃດເດ້. ຢູ່ລຸ່ມນີ້ເລີ່ມຂາວລະ ມັນເປັນບັນຍາກາດຍາມແລງເດ້. ອັນນີ້ເປັນຜາຂາວພີ່ນ້ອງ ໂຕນີ້ເປັນຜາຊ້າງໂຕນີ້ ແລ້ວກໍຕໍ່ນັ້ນກໍໄປເປັນຜາ ຄືສັງບໍ່ຮູ້ຄືກັນ ຜາອັດ ຜາສັງຂະເຈົ້ານີ້ແຫຼະ. ມັນມີຂັ້ນກາງ ແລ້ວກໍນ້ຳອອກຮູ ນ້ຳໄຫຼເຂົ້າຖ້ຳ ແລ້ວກໍໄປທະລຸນ້ຳຂອງພຸ້ນເນາະ. ຟາກພູໜ່ວຍນີ້ໄປຊິເປັນນ້ຳຂອງ. ໂອ້ ຄັກຂະໜາດເລີຍ ຂາວເປື້ອເລີຍ ໝອກກຳລັງອອກ. ໂອ້ຍ ພີ່ນ້ອງເອີຍ ຊ່ອຍດັນຄລິບໃຫ້ເພິ່ນມັນຮອດ 10000 ວິວແດ່ເດີ ເພື່ອທີ່ຊິໄດ້ມີກຳລັງໃຈມາອີກ. ໂອ້ ທີ່ຈິງກໍຕ້ອງມາເສັ້ນນີ້ ນີ້ມາເສັ້ນນີ້ແລ້ວມາພີ້ ພີ້. ໂອ້ ຄັນຄົນດຽວນີ້ຮຽບຮ້ອຍເລີຍ ໄຫ້ເລີຍ. ຊິເຮັດຈັ່ງໃດ ມັນເລັ່ງບໍ່ອອກແລ້ວຕິ ນຳເຂົ້າຈັກແລ້ວເດ. ເລີຍ. ເດ້ ນ້ຳເຂົ້າທໍ່ລະ. ລະວັງ ລະວັງ. ໂອ້ ຍົກຜູ້ສາວຍັງບໍ່ໜັກສ່ຳນີ້ຕິ. ຄັກຫຼາຍ ຄັກຫຼາຍ. ປີນີ້ໂຫດອີ່ຫຼີ. ໄປ ລຸຍ. ອີກພູໜຶ່ງ. ໂອ້ໂຫ ວິວ ແລ້ວກໍໄດ້ຍິນແຕ່ສຽງລົດບ່າວເພີນ ບໍ່ເຫັນເລີຍ. ດຳເນີນການນ້ອງຟາມ ນີ້ລະດີທີ່ສຸດ. ໄປກັນເລີຍ. ໂອ້ ສຸດຍອດເລີຍ. ບ່າວເພີນກໍເມື່ອຍ ແຕ່ວ່າ ໂອ້ ອີ່ຕົນສາວຟາມພີ່ນ້ອງເອີຍ. ນ້ຳເຫຼືອປະມານນີ້ ບ່າວເພີນຈະບໍ່ກິນດອກ ເອົາໄວ້ໃຫ້ສາວຟາມກິນຊະ ອີ່ຕົນລາວ. ມາທຸກມາຍາກມາລຳບາກນຳ. ບ່າວເພີນກໍບອກວ່າບໍ່ຕ້ອງມາແຫຼະ ບໍ່ໃຫ້ມາແຫຼະ ແຕ່ວ່າຢາກມາ ຢາກມາຫຼິ້ນ ມາຖືກມື້ຝົນຕົກ. ໂອ້ ສຸດຍອດເລີຍ. ດຽວວ່າຊິຈອດຖ້າສາວຟາມກ່ອນ ຈອດພັກຖ້າສາວຟາມກ່ອນພີ່ນ້ອງເອີຍ. ສາວຟາມກຳລັງຍ່າງຂຶ້ນມາ. ຮະ? ຄິດດີລະ ຄັນບໍ່ມີຄົນຢູ່ອັນເທິງໄຮ່ນີ້ລະ ຊິນອນຢູ່ນີ້ ນອນຢູ່ເທິງຈອມພູຈອມດອຍນີ້ລະ ມື້ອື່ນລະເພິ່ນຊິບໍ່ໄປນຳວ່າຊັ້ນ. ຄິດດີແລ້ວ ຖ້າມື້ອື່ນຝົນຍັງຕົກແມ່ນລົງໄປ ຂ້ອຍກໍໄດ້ຍ່າງອີກ ຂ້ອຍບໍ່ໄປລະ. ໂຄ້ງສຸດທ້າຍ ຊິລອດຫຼືຊິລ່ວງ ເຂົ້າເສັ້ນໄຊແນ່ນອນ. ໂອ້ ໂອ້ ບັນຍາກາດຍາມແລງພີ່ນ້ອງເອີຍ 6 ໂມງແລ້ວເດ້. ດີໆໆ ຈັກໜ້ອຍຄ່ຳແລ້ວນີ້. ມ່ວນເນາະ. ມ່ວນ ຄັກຫຼາຍ. ນອນຢູ່ເຮືອນຕາກພັດລົມເຢັນໆ ບໍ່ຄັກ. ມາແບບນີ້ຄັກກວ່າ ມ່ວນກວ່າ. ມ່ວນໆໆ ເທື່ອໜ້າຊິຊວນນາລາກັບອາເຊັງ. ຊວນນາລາກັບອາເຊັງມາທຸກມາຍາກນຳເນາະ. ໂອ້ ເມື່ອກີ້ໄດ້ຍິນສຽງເຄື່ອງຕັດຫຍ້າເດ້ ເຂົາເຈົ້າຕັດຢູ່ນີ້ເດ້ ມີຮອຍລົດຂຶ້ນໄປໄດ໋. ລົດຈັກຫວາ? ແຕ່ວ່າຮອຍມື້ວານນີ້ບໍ່ຈັກ. ອີກໂຄ້ງໜຶ່ງພີ່ນ້ອງເອີຍ ວິດໂຄ້ງນີ້ໄປກໍຊິແມ່ນລະ ຊິວິດພູໜ່ວຍນີ້ລະ. ແລ້ວບ່າວເພີນກັບສາວຟາມວາງແຜນໄວ້ ຖ້າເກີດວ່າມີຄົນຢູ່ໄຮ່ຢູ່ສວນຢູ່ເທິງຫັ້ນ ຊິປະລົດໄວ້ ແລ້ວຍ່າງລົງໄປເອົາ. ແຕ່ຖ້າບໍ່ມີຄົນ ເຮົາກໍຊິຕັ້ງແຄມນອນຢູ່ຫັ້ນ ຫານອນຕູບນອນຖຽງເຂົາເຈົ້າ ແລ້ວກໍກິນເຂົ້າຢູ່ຫັ້ນພີ່ນ້ອງ. ກັບໄຟກໍບໍ່ມີ ກິນຂະໜົມປະທັງຊີວິດໄປຈັ່ງຊັ້ນແຫຼະ. ບ່າວເພີນມາຕາຍເອົາດາບໜ້າຫຍັງວະ ຫວັງເພິ່ງບໍ່ນ້ຳບໍ່ນາ ກໍເປັນແບບນີ້ແຫຼະ. ແລ້ວກໍຖ້າເກີດວ່າມີຄົນເຮົາຊິປະໄວ້ ຖ້າບໍ່ມີຄົນເຮົາຊິນອນພີ່ນ້ອງເອີຍ. ໄປ ເອົາອີກລອບໜຶ່ງ. ລອບຕໍ່ໄປນີ້ສາວຟາມຊິໄດ້ຊຸກລົດນຳພີ່ນ້ອງເອີຍ. ຢູ່ບໍ່? ສາວກົບຢູ່ບໍ່ນໍພີ່ນ້ອງ? ແລ້ວກັນ ບໍ່ມີໃຜຢູ່ຈັກຄົນ. ອໍ ຢູ່ ເດ້ນ້ອງກົບ ນ້ອງກົບມາຊ່ອຍອ້າຍແດ່. ກໍດຽວວ່າບໍ່ມີຄົນຢູ່ຊະດອກ. ໂອເຄ ບ່າວເພີນລອດຕາຍແລ້ວ ສະແດງວ່າບ່າວເພີນຝາກລົດໄວ້ໄດ້ພີ່ນ້ອງເອີຍ. ຢ່າງນ້ອຍກໍຢືມກັບໄຟເຂົາເຈົ້າໄດ້. ສາວກົບຢູ່ ມີຄົນຢູ່ໄຮ່ຢູ່ສວນຢູ່. ພຸ້ນເດ້ ແມ່ລາວກະປູກໝາກເດືອຍຢູ່ພຸ້ນ. ທາງຍາກ ທາງປ່າຫາຍນ້ອງເອີຍ. ສາວຟາມຄຸມລົດໄວ້ ບັງຄັບລົດໄວ້ ຢ້ານລົດໄຫຼ. ໂອ້ ວົດເອົາ ວົດເອົາ. ទូກຢູ່ຫັ້ນກໍມີນ້ຳໃສຕິ? ຮະ? ទូກຢູ່ຫັ້ນກໍມີນ້ຳໃສ. ໄດ້ໄປເອົາຢູ່ບ່ອນອື່ນ ເອົາຢູ່ລຸ່ມພຸ້ນ. ບໍ່ອາບນ້ຳເລີຍ. ນ້ຳກໍໄປເອົາອາບຢູ່ລຸ່ມພຸ້ນນະ. ບໍ່ຂຶ້ນ ບໍ່ຂຶ້ນ. ແຖວນີ້ແນມເຫັນທະເລໝອກຂາວເປື້ອນເລີຍແຫຼະ. ມີຢູ່ເທິງພູພຸ້ນ. ລົດຂີ່ຄົນຂອງແທ້ພີ່ນ້ອງເອີຍ. ມື້ນີ້ບໍ່ແມ່ນຄົນຂີ່ລົດ ລົດຂີ່ຄົນ. ນ້ອງກົບກຳລັງດັງໄຟໜຶ້ງເຂົ້າ ຖ້າພໍ່ຖ້າແມ່ເຮັດໄຮ່ເຮັດສວນເນາະພີ່ນ້ອງເນາະ. ສາວກົບ ອັນນີ້ສາວຂຽດ ອັນນີ້ສາວອຶ່ງ ອັນນີ້ສາວນ້ອຍຄົນນັ້ນຊື່ກົບ ສາວໃຫຍ່ຄົນນີ້ຊື່ອຶ່ງ. ໂອ້ ພັກຜ່ອນກ່ອນ ເມື່ອຍ ບໍ່ໄດ້ນັ່ງ 2 ຊົ່ວໂມງແລ້ວຕິ. ໂອ້ ມືດຝົນກໍມາອີກແລ້ວ. ບໍ່ໄດ້ຂີ້ໂມ້ເດີພີ່ນ້ອງ ພຸ້ນ ໃຫ້ເບິ່ງເລີຍນີ້ ຊູມໄປດູອ້າຍເພິ່ນ. ໃສ ພຸ້ນ ທາງເຮົາມາຮະ. ເຮືອນຫຼັງນັ້ນ ເຮົາເລີ່ມຍ່າງຕັ້ງແຕ່ ສາວຟາມເລີ່ມຍ່າງຕັ້ງແຕ່ຢູ່ ຫຼັງຄາເຮືອນນັ້ນລະ ຫຼັງຄາເຮືອນຫຼັງນີ້ພີ່ນ້ອງເອີຍ. ນີ້ ນີ້ຍ່າງມານີ້ ມາພີ້ກໍອີ່ຕົນເພິ່ນຢູ່ໄດ໋ນີ້ ເສັ້ນທາງມານີ້ ບໍ່ໄດ້ໄກໆເດີ. ຖ້າໄດ້ໃຫ້ເບິ່ງໂຕກໍໄດ້ ແນມໄປນີ້ກໍຍັງເຫັນນະເດ້ ສັງກະສີສີຂາວນະ. ໃຫ້ເບິ່ງໂຕລະ ສວນງົວເບິ່ງໂຕນະ. ເພິ່ນຈະຊິປານນີ້ຫວາ ພຸ້ນໄປປະໄວ້ນຳຄອບຄົວທາງໜ້າພຸ້ນ ເຮືອນເຂົາເຈົ້າຢູ່ແຄມທາງ. ກົບ ໄອ້ແອກໍມາໃຫ້ບໍ່? ມາບໍ່? ໂອເຄ very good ດີມາກ. ຄວາມຫວັງຂອງບ່າວເພິ່ນຖືວ່າລຸລ່ວງພີ່ນ້ອງເອີຍ. ບ່າວເພິ່ນຢ້ານຊິຕາຍ ຢ້ານເຂົາເຈົ້າບໍ່ຢູ່ໃຫ້ ແລະອາໄສຝາກລົດນຳເຂົາເຈົ້າບໍ່ໄດ້. ເຮົາຊິບໍ່ໄດ້ຍ່າງ ເຮົາຊິບໍ່ໄດ້ໄປບ້ານນ້ອງມາລາ ເພາະວ່າເປັນຫ່ວງລົດ ບໍ່ກ້າປະໄວ້ຫັ້ນນະ. ໂອເຄເນາະພີ່ນ້ອງ ເພິ່ນເຊົາເມື່ອຍຈັກໜ້ອຍກ່ອນ ຫາຍໃຈທາງປາກລະ ເຊົາເມື່ອຍຈັກໜ້ອຍຈັ່ງຊິເດີນທາງຕໍ່. ອັນນັ້ນກໍຊິເປັນແຂວງໄຊຍະບູລີເດີນີ້ ນີ້ ໝູ່ບ້ານທີ່ບ່າວເພິ່ນຈາກມາກໍຢູ່ນີ້. ອັນນີ້ເປັນບ້ານຫ້ວຍດົກ ອັນນີ້ເປັນໂຮງງານປູນ ໂຮງງານໂມ້ປູນ ຟາມນ້ອງມັນກໍຊິຢູ່ນີ້ພີ່ນ້ອງເອີຍ. ນີ້ໃຈກາງກ້ອງນີ້ແຫຼະ ເຮືອນເພິ່ນກໍຊິຢູ່ຫຼັງພູໜ່ວຍນີ້ ພູໜ່ວຍຢູ່ກາງນີ້. ນີ້ ແນມເຫັນຫຼັງຄາເລີຍ ແນມມາກໍເຫັນໄດ໋ ເຫັນພີ້ໄດ໋ ເຮືອນບ່າວເພິ່ນແນມມາ. ອັນນັ້ນກໍຊິເປັນອ່າງນ້ຳຕຽນຂອງພູຜາສະຫຼັບຊັບຊ້ອນພີ່ນ້ອງ ມັນມີໝອກ ໂອ້ໂຫ ສວຍງາມຂະໜາດເລີຍ. ໂອ້ໂຫ ຄັກເນາະ ສະຫຼັບຊັບຊ້ອນກັນເລີຍ. ຜາສະຫຼັບຊັບຊ້ອນກັນງາມຂະໜາດເລີຍ. ມາ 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 ຕາມມາ ຕາມມາ ຕາມມາເລີຍ. ສະບາຍດີ ນ້ອງກົບ ນ້ອງຂຽດ ນ້ອງກົບ ນ້ອງອຶ່ງກຳລັງໄປຫາແລ້ວ. ນ້ອງອຶ່ງກຳລັງຊິໄປຫານ້ອງກົບເດີ ມື້ນີ້ເດີ. ດັງໄຟເຮັດກິນແລງຫວາ? ປາດໂທ້ ຊົ່ວເລີຍຊິມາຮອດ. ລະວັງເດີ ຕາກ້ອງມື່ນ. ຕາມມາ ຕາມມາ. ເອົາຢູທູບຜູ້ດຽວຕິ? ແມ່ໄປເຮັດວຽກ. ພໍ່ເດ້? ຄືບໍ່ໄປເຮັດວຽກຊ່ອຍແມ່? ພໍ່ເດ້ໄປໃສ? ຕັດຫຍ້າຢູ່ລຸ່ມ. ບ່ອນທີ່ເອື້ອຍມາລະເອື້ອຍເຫັນຫັ້ນບໍ່? ລາວເປັນລູກສາວຫຼ້າເດ້ ລູກສາວດຽວ ແມ່ໃຫ້ເຮັດໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນ. ຖ້າ ເດີ ໜ້ອຍໜຶ່ງ. ເອົາຢູ່ນີ້ໄປອາບນ້ຳຢູ່ໃສ? ໄປອາບນ້ຳຢູ່ລຸ່ມພຸ້ນ. ເອົາລາວມາເຮັດກິນຖ້າແມ່ມັນບໍ່? ຢູ່ລຸ່ມພຸ້ນ. ມາໜຶ້ງເຂົ້າຖ້າແມ່ເນາະ ເຮັດກິນແລງຖ້າແມ່ ແມ່ລະເຮັດວຽກ. ເອົ້າ ເຈົ້າຄືໄດ້ມີນ້ອງຊາຍໄດ້ບໍ່ແມ່ນຫວາ? ບໍ່ມີ ນ້ອງສາວຫຼ້າລະນີ້ ຂຶ້ນໄປເທິງພຸ້ນນະ. ຕີນເອື້ອຍເປື້ອນ. ບໍ່ເປັນຫຍັງດອກ ຢຽບຊານລຸ່ມໄດ້ຢູ່ ຂ້ອຍອະນຸຍາດ. ບໍ່ ຂໍອະນຸຍາດແລ້ວເດີ ຂຶ້ນມາເລີຍ ນີ້. ໂອ້ ອຸ່ນແທ້ໄຟນີ້ນະ. ຊິເຮັດຫຍັງກິນແລງນີ້? ເປີດໄດ້ບໍ່? ໂອ້ ນີ້ ມາເບິ່ງເລີຍພີ່ນ້ອງ ເມນູນ້ອງເຮັດ ເມນູຫຍັງນີ້? ເອາະມະເຂືອ. ໂອ້ ຫອມແທ້. ມັນເປັນເອາະ ຫິວເຂົ້າເລີຍ. ເປັນຕາແຊບເນາະ. ເຫັນແລ້ວຫິວເຂົ້າເລີຍ ງານນີ້ ງານນີ້ ເອົາຂະໜົມມາ ມາດ້ວຍຄວາມເມື່ອຍຄວາມຫິວເຮົາກໍໄດ້. ໜຶ້ງເຂົ້າແລ້ວລະຫວາ ແລ້ວກໍເຮັດກິນແລ້ວແລ້ວ ມີແຕ່ລໍຖ້າແມ່. ຫັ້ນເດ້ ເຂົ້າກໍຢູ່ທາງຫຼັງ. ເອົ້າ ເຂົ້າແມ່ນຫຍັງ ເອົາທາງຫົວລົງທາງລຸ່ມນັ້ນນະ. ຮະ ມັນຕ້ອງເປັນອັນນີ້ຕິ? ໃສ່ ເປີດຝາດູຫາ ເບິ່ງກະດຽວວ່າທາງນັ້ນເປັນທາງຕີນຊະ. ຕ້ອງເປັນນີ້. ໂອ້ ເບິ່ງຄືຄ້າຍຄືທາງຫົວເປັນທາງລຸ່ມ ທາງລຸ່ມເປັນທາງຫົວເລີຍ. ອ່ະ ເອົາມາປັ່ນ ມາໃຫ້ດົນລະບໍ່? ໄດ້ຈັກມື້ລະ ມາຢູ່ພີ້ນະ? ປາດໂທ້ ມາຢູ່ເປັນເດືອນເລີຍຕິ. ຫຼັງຄາເຂົາເຈົ້າເອົາໃບຈາກມຸງເດ້ ໃບຈາກວ່າຊັ້ນ. ຢູ່ນຳກັນຈັກຄົນ? ສາມຄົນ ພໍ່ແມ່ແລ້ວກໍເຈົ້າເນາະ. ພໍ່ແມ່ຕ້ອງເຮັດໄຮ່ ແລ້ວລາວຢູ່ເຮືອນຄົນດຽວກໍບໍ່ຈັກຢູ່ເດ້ ກໍເລີຍມາໄຮ່ນຳພໍ່ແມ່. ແຕ່ວ່າພໍ່ແມ່ກໍບອກວ່າບໍ່ຢາກໃຫ້ມາແຫຼະ ຢາກໃຫ້ຢູ່ເຮືອນ ແຕ່ວ່າຢູ່ບໍ່ໄດ້ຄົນດຽວ ເຫງົາ ມາເຮັດວຽກຊ່ອຍພໍ່ແມ່ດີກວ່າ. ມາບໍ່ທັນຕອນເຮັດກິນເນາະ ຊິໄດ້ຮູ້ວິທີເຮັດ. ເທື່ອໜ້າເອື້ອຍຈະໄປເຮັດປັນ FC ກິນ. ມາບໍ່ທັນຕອນເຮັດ ນ້ອງເຮັດກິນ ມາທັນຕອນນ້ອງເຮັດແລ້ວລະ. ເປັນລູກສາວຫຼ້າເດ້ ລູກສາວກໍຊິເຮັດຢູ່ເຮັດກິນ ຖ້າພໍ່ແມ່ດັງຟືນດັງໄຟ ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນໄວ້ຖ້າ. ໂອ້ ມະເຂືອໃສ່ໜັງຍຳເດ້ຫາ ມີຫຼັກຖານຢູ່ຫັ້ນເດ້ ແມ່ນບໍ່? ແມ່ນຢູ່ບໍ່? ໃສ່ໜັງຍຳຄັກເລີຍ ອ້ອມ ແກງອ້ອມ. ຖ້າແມ່ເນາະ ແມ່ມາແຕ່ໄຮ່ແຕ່ສວນແລ້ວກະກິນເຂົ້າເລີຍ ກະດີແຫຼະ ມີລູກສາວແບບນີ້ເຮັດຢູ່ເຮັດກິນໄວ້ຖ້າພໍ່ຖ້າແມ່. ນ້ຳເດ້ ເອົາມາແຕ່ໃສນ້ຳນີ້ນະ? ນ້ຳຕົກ ນ້ຳຝົນບະ? ຕັກຢູ່ຫ້ວຍແລ້ວພໍ່ແບກຂຶ້ນມາ ແຕ່ວ່ານ້ຳອາບແລ້ວໄປອາບຢູ່ລຸ່ມພຸ້ນ. ລົງໄປອາບຢູ່ລຸ່ມບະ? ເອື້ອຍລະຄິດວ່າເອົາໃສ່ກະຕຸກນີ້ ແລ້ວໃສ່ລົດຫັ້ນຕ່າງຂຶ້ນມາ ແລ້ວແບກລົງມານີ້ ບໍ່ແມ່ນຫວາ? ໂອ້ ເນາະ ລຳບາກເນາະ. ລຳບາກເລີຍ. ຖ້າໄປເຮັດຕູບຢູ່ລຸ່ມພັດຂຶ້ນມາເຮັດໄຮ່ພີ້ລະເມື່ອຍເນາະ. ມາຕັ້ງຢູ່ກາງນີ້ພໍດີ. ມາຕັ້ງຢູ່ກາງນີ້ ຂຶ້ນໆລົງໆ. ດິນກວ້າງເດ້ນ້ອງກົບນີ້ ດິນລາວໝົດເລີຍນີ້ ໄປຮອດພຸ້ນ ຟາກນັ້ນພຸ້ນ. ປາດໂທ້. ໄປ ເອົາ ບາດນີ້ ໄປ ເດ້ ບໍ່ທັນເວລາ. ໂອເຄ ອ້າຍໄປກ່ອນເດີນ້ອງກົບ. ໄປເດີນ້ອງກົບ ຂອບໃຈຫຼາຍໆ. ໄປຕໍ່ກັນເດີພີ່ນ້ອງ ງານນີ້ບໍ່ມີຮອດແຮງຊິລົງຕູບແລ້ວ. ໂອເຄເນາະພີ່ນ້ອງເນາະ ເດີນທາງກັນຕໍ່ກັນບາດນີ້. ບໍ່ ຂໍອະນຸຍາດບາດຄຳ ແຮງຊິຕົດກໍຍັງບໍ່ມີ ເມື່ອຍ. ສຸດຍອດ. ໄປ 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 ລຸຍ. ເຄເນາະພີ່ນ້ອງເນາະ ບ່າວເພີນເດີນທາງມາຮອດເຄິ່ງທາງແລ້ວແຫຼະ ອີກເຄິ່ງໜຶ່ງຈັ່ງຊິຮອດບ້ານນ້ອງມາລາ. ຍັງອີກເຄິ່ງໜຶ່ງພີ່ນ້ອງເອີຍ. ບ່າວເພີນຄົງຕ້ອງໄດ້ຈອດລົດຝາກໄວ້ຢູ່ແຖວນີ້ ເພາະວ່າອີ່ຕົນສາວຟາມບໍ່ມີໝູ່ຍ່າງນຳ. ບ່າວເພີນໄປຂີ່ລົດ ນ້ອງຟາມພັດຍ່າງຄົນດຽວ. ເຮົາກໍຊິໄປຕໍ່ເນາະ. ອ້າຍເພີນເອີຍ ເຮັດແນວໃດ? ຝົນກຳລັງຊິມາແລ້ວພີ່ນ້ອງ ພຸ້ນແຖວບ້ານນາທັງ ມືດຕື້ໆມາແລ້ວ. ໂອ້ໂຫ ພຸ້ນຟາມ ຝົນມາແລ້ວ ພຸ້ນຫ້ວຍເລິກຕົກແລ້ວ. ບ້ານຫ້ວຍເລິກນີ້ຕົກແລ້ວນີ້ ຝົນແລ້ວນີ້. ໂອ້ໂຫ ໄປໄດ້ ຟ້າວໄດ້ ຍັງຊັກຊ້າຢູ່ນີ້ ລຽບຮ້ອຍເດ້ນີ້. ໂອ້ໂຫ ໄປ ເດີນທາງ ຝົນຊິມາແລ້ວ. ຢາກກັບຢ່າງດຽວເລີຍ ກໍຄືຢາກກັບຢ່າງດຽວເລີຍນະ ຄົນຄົນນີ້ນະ.